ຄືໄດ້ໜ້ອຍແທ້. ເອົ້າ ຄືຫຼຸດມືຫຼຸດຕີນແທ້. ກິນແມ່ຜູ້ຊິອົມ ບໍ່ຢາກບໍ່? ຫຍັງອັນນັ້ນນະ? ເອົາໄປນອນອົມບໍ່ນະ? ສະບາຍດີປ້າລຸງໄດ້ໄໝ? ຫຍັງ? ຈະໃຫ້ລູກເຈົ້າຄາຄໍເດີ. ປາດໂທ້. ສະບາຍດີນ້ອງລອຍ. ນ້ອຍ ກິນເຂົ້າແຊບ. ໄປສອນຢູ່ໃສນ້ອງລອຍປາຊິວນະ? ຮະ? ຢູ່ໜອງອັນນັ້ນນະ ທີ່ເຈົ້າງົມຫອຍມື້ນັ້ນບໍ່? ຄືໄດ້ໜ້ອຍແທ້. ເອົ້າ ຄືຫຼຸດມືຫຼຸດຕີນແທ້. ກິນແມ່ຜູ້ຊິອົມ ບໍ່ຢາກບໍ່? ຫຍັງອັນນັ້ນນະ? ເອົາໄປນອນອົມບໍ່ນະ? ສະບາຍດີປ້າລຸງໄດ້ໄໝ? ຫຍັງ? ຈະໃຫ້ລູກເຈົ້າຄາຄໍເດີ. ປາດໂທ້ ໃຜຮ້າຍອະນະ ອ້າຍເກິ່ງ? ອ້າຍເກິ່ງ ອ້າຍເກິ່ງຮ້າຍອີ່ຫຼີ ເອົາຫົວໂດນນັ້ນນະເຊີຍ. ເຮັດເປັນເນາະອ້າຍເກິ່ງ. ປາດໂທ້ ມື້ນີ້ຝົນກໍຕົກພີ່ນ້ອງເອີຍ. ຝົນຕົກຈັກມື້ເລີຍນ້ອງລອຍ? ອັນໃຜຍ່ຽວໃສ່ຜ້າຫົ່ມຜ້າແພ ທີ່ເອົາລົງໄປຕາກເຕັມເປືອກຢູ່ປ່າ ມັນເພງນີ້ ບໍ່ໄດ້ໃສ່ແພມເພີດໃຫ້ພໍ່ໃສ່ກາງຄືນ ໃສ່ຄື ຕາກແຕ່ເມື່ອວານນີ້. ຮະ? ເປົາ ກໍຂໍອະນຸຍາດນຳທີ່ ແລ້ວກໍລົງໄປຕາກ. ວານນີ້ກໍຝົນຕົກເບິດມື້ບໍ່? ໂອ້ຍ ອັນນີ້ແຫຼະ. ໂດຍ ຂ້ອຍຄິດວ່າຕົກຢູ່ແຕ່ທາງບ້ານຂ້ອຍ. ວ່ານ້ຳຖ້ວມ ໝົດມື້ໝົດເວັນ ກິນອີກແລ້ວ. ເປັນຈັ່ງໃດນ້ອງບຸນເພັງ? ແທບ ແທບ ເຈັບທ້ອງແລ້ວນະ ເຂົ້າບໍ່ໄດ້ກິນ. ກິນແລ້ວແມ່. ອີຫຍັງອັນນັ້ນນະ? ໝາກເກືອ. ໝາກເກືອ. ບໍ່ໄດ້ໄປຫາປູຫາປາບໍ່ດຽວນີ້ເຈົ້າ? ກິນແຕ່ໝາກພິກ ບັດປາບໍ່ກິນນ້ອງລອຍ ຊ່າງເປັນ. ນີ້ແຫຼະພີ່ນ້ອງ ຢ້ານຜົວຮ້າຍ. ໂອ້ຍ ມັນກ່ຽວກັນຫຍັງ ກິນປາ ກິນສົ້ມພຸ້ນ ສົ້ມນະບໍ່ຕ້ອງກິນເດີ. ສົ້ມກັບຂອງດິບນະຢ່າກິນ. ແມ່ຂ້ອຍກິນກໍຂ້ອຍກິນ. ຮ້າຍໂລດເດີບາດນີ້ເດີ ບອກບໍ່ຟັງລະຮ້າຍໂລດ ບອກຢູ່. ສົ້ມນະບໍ່ກິນ ປານະມັນກິນໄດ້ຢູ່ ມັນຊິເປັນໄປຫຍັງນ້ອງລອຍ? ມັນຄືໃນບ້ານເຈົ້າ ໄປຫາຕຶກເອົາ ໄປຫາຕຶກນ້ຳຂຸ່ນ ໄປຫາຕຶກເອົາ ຈັກຢູ່ໃສປາ ຈັກຢູ່ໃສອັນຕໍ. ນ້ອງລອຍແຫ້ງກະດູກຄວັກໆ ພີ່ນ້ອງ ນ້ຳໃສເຮົາເບິ່ງ ກະດູກອ່ອນຊ້ຳ ຄວາຍກຳລັງອ່ອນເນາະ. ມີແຮງຢູ່ບໍ່ນ້ອງບຸນເພັງ? ສຸດຍອດຈິງໆ. ມີນ້ຳໝົດທຸກຖັງບໍ່ນັ້ນນະ? ຂະໜາດໜອງປາລ້ຽງແທ້ໆ ຍັງບາດລົງ ກໍຍັງແມ່ນຊິໄດ້ໂລດ. ເຮົາລົງຫ້ວຍມັນໄປເວົ້າ ເບິ່ງກໍເວທີຊີວິດນ້ອງລອຍ ປາດແບບນີ້ພີ່ນ້ອງເອີຍ. ບໍ່ໄດ້ໄປຢ້ຽມເລີຍບໍ່ປ້າ? ບໍ່ໄດ້ໄປສັກຢາໃຫ້ປ້າເລີຍບໍ່? ບໍ່. ແມ່ນບໍ່ນ້ອງລອຍ? ເຂົາບໍ່ໄດ້ສົ່ງຂ່າວມາເລີຍບໍ່? ຜົວຈະໄປສັກຢາໃຫ້ປ້າບໍ່? ບໍ່ຈັກ. ບໍ່ວ່າຈະໄປສັກກໍບໍ່ໄປເນາະ. ປ້າ ອ້າຍເກິ່ງເຮັດໄປແລ້ວ ໄປສັກຢາໃຫ້ປ້າ. ຈັ່ງວ່າແຫຼະ ແມ່ກັບລູກນີ້ກິນຄືກັນ. ຫຍັງອັນນັ້ນນະ? ຄວາຍນ້ອຍນະ. ໂອ້ຍ ກໍຄວາຍນ້ອຍຕົວະ ຄວາຍໃຫຍ່ເຈົ້າກິນໄດ້ບໍ່? ໂອ້ຍ ໝາກພິກກໍຄືຊິເຜັດຊ້ຳ. ນ້ອງລອຍ ແມ່ນບໍ່? ເປັນຕາຢ້ານມັນເຜັດຊ້ຳ ເບິ່ງ ກິນໝົດບໍ່ເຂົ້າເຕັມນັ້ນ? ບໍ່ໝົດ. ຈັກມື້ແລ້ວບັດນີ້? ຕອນແລງ ມື້ອື່ນຢ່າງໜຶ່ງອີກ. ບໍ່ມີ ຢາກກິນໃຫ້ບໍ່ ໄປຮື້ເຊື່ອກັນເບິ່ງບາດ ເຮົາບໍ່ຕ້ອງເບິ່ງ FC ທ້ອງໂຕນ ຄົນທ້ອງໂຕນ. ໄວ້ວາງໃນນີ້ ໝໍ້ຄົນມັນກະດຳເດ້ນ້ອງລອຍ ບໍ່ເອົາເກົ້າອີ້ມາວາງນີ້ ລ້າງແນວໃດມັນກໍເປື່ອຍໂຕ. ໂອ້ຍ ລ້າງພຸ້ນໄຫຼພຸ້ນ ນ້ຳໄຫຼພຸ້ນ ມັນຊິໄຫຼໄປພຸ້ນ ມັນຊິໄຫຼລົງພຸ້ນໂຕນີ້. ບໍ່ເລີຍ ຫັ້ນໆໆ ນ້ອງບຸນເພັງ ບໍ່ເຮັດແບບນັ້ນ. ໂອ້ ມັນປຽກໝົດ. ເອີຍ ມັນກໍເປື່ອຍເດ້ໄມ້ນະ. ໃຜຊິໄປລ້າງມືແບບນັ້ນ ຕ້ອງລ້າງໃສ່ໂອ່ງ. ວ້າ ເຮັດອີກແລ້ວ ໂອ້ຍ. ຄືໂດນເລີຍແທ້ ອັນໃດບໍ່? ຕ້ອງລອຍເອົາ ບໍ່ເອົາສາດເພື່ອໄດ້ໄວ້ໃກ້. ນ້ອງອ້າຍບຸນເກີງເຮັດໄປແລ້ວ ມີແຕ່ໂດນ ແຕ່ວ່າເຮືອນເພຊື່ໆດອກເນາະນ້ອງລອຍ. ເອົາຫົວໃສ່ເລື້ອຍໆ ເຮືອນເພເຮັດແນວໃດ? ມຶງວ່າ ຕົ້ມແລ້ວບໍ່ນ້ຳນະ? ຕົ້ມແລ້ວ. ຕົ້ມເຫິງປານໃດ? ໂອ້ຍ ໃສ່ນ້ຳເຢັນມັນກະນັ້ນແລ້ວ. ໄອ້ເກີງບໍ່ຕົ້ມນ້ຳກ່ອນ ໃຫ້ມັນອຸ່ນກ່ອນ ຈັ່ງໃສ່ ຊັ້ນມັນເຈັບທ້ອງເດັກນ້ອຍນະ. ເຂົ້ານະ ເຂົ້າມັນບໍ່ສຸກ. ໄປໆໆ ອຸ່ນກ່ອນ ຊັ້ນເຂົ້າມັນບໍ່ສຸກເດ້ນະ. ນ້ຳຮ້ອນແລ້ວ ນ້ຳເຂົ້າຕົ້ມ ບໍ່ວ່າເນາະ ຕົ້ມແຕ່ເວັນມັນກໍເຢັນ ກໍສ່ຳນ້ຳເຢັນຄືເກົ່າແລ້ວ. ເຈົ້າຕ້ອງໃຫ້ມັນອຸ່ນໆ ຈັກໜ້ອຍໜຶ່ງ ມັນຍັງບໍ່ເຈັບທ້ອງເດັກນ້ອຍນະ. ອຸ່ນຈັກໜ້ອຍໜຶ່ງ ອ້າຍເກີງ ໃຫ້ມັນອຸ່ນໆ ຫັ້ນນະ ມັນເຈັບທ້ອງເດັກນ້ອຍນະ. ມັນບໍ່ສຸກເດ້ ເຂົ້າມັນບໍ່ສຸກ. ເຈົ້າໄປເຮັດແບບນັ້ນນະບໍ່ໄດ້ ລູກເຈົ້ານັ້ນແຫຼະຊິເຈັບທ້ອງ. ເປັນຫຍັງນ້ອງລອຍ ອັນນີ້ກໍບໍ່ຈັກ ບໍ່ໄດ້ຕົ້ມນ້ຳນີ້ກໍບໍ່ຈັກ ບໍ່ ເຂົ້າມັນບໍ່ສຸກເດ້ນ້ອງລອຍ. ຕົ້ມນ້ຳກ່ອນເດີ ບາດນີ້ເດີ. ເຂົ້າລູກເຈົ້າຫັ້ນແຫຼະ ຕົ້ມນ້ຳກ່ອນ. ເຈົ້າຕ້ອງຕົ້ມນ້ຳກ່ອນ ເຮັດເຂົ້າໃຫ້ລູກ. ສຽງລົດ ລົດ ສຽງລົດຈັບ ຈັບເສົາຟືນເສົາໄຟຫຼືວ່າ ເດີ ເຂົ້າໃຈບໍ່? ຊັ້ນ ຫ້ວຍ ເຂົ້າມັນບໍ່ສຸກເດ້ ເຈົ້າໄປເຮັດກອຍກັບນ້ຳເຢັນ ມັນກໍຊ່ຳອັນນັ້ນ ນົມມັນຄືເດ້ ນົມຜົງນະ. ອັນນີ້ເຂົ້າເດ້ນ້ອງເອີຍ ຄືບໍ່ແຫ້ນໃຫ້ໝົດກະດູກ ມັນຍັງ ຊີ້ນມັນກໍຍັງຕິດຢູ່ນະ. ສີກທີລະອັນຕິ. ຄິດວ່າຊິບໍ່ໄດ້ມາຫານ້ອງລອຍເດ້ມື້ນີ້. ອັນນີ້ກໍຂີ່ໃສ່ເບິດເລີຍ ຈຸມເຈົ້າຕຸ້ມໃຊ່ບະ? ຕາກພ້ອມກໍຕາກ ຕາກຝົນ ໃຊ່ເລີຍ ສອງມື້ ໄປທີ່ໃດນະ? ຮະ? ໂອ້ຍ ໄປຕົ້ມນ້ຳ ໄປຕົ້ມນ້ຳ ຕົ້ມໄກແທ້ນ້ຳ ມີພຸ້ນ ວ້າ ມັນມອດ ມັນມອດເລີຍ ຄືບໍ່ຫາ ບອກໃຫ້ໄປຫາ ຫາເອົາຕິ ຊັ້ນແບບນັ້ນເຈົ້າກໍບໍ່ມີຈັກເທື່ອແລ້ວ ກິນນັ້ນກິນນີ້ໄດ້ ໄດ້ປະ? ບໍ່ຫາກໍບໍ່ໄດ້ແລ້ວ. ຕ້ອງຫາເດ້. ໂອ້ ນາງລອຍນີ້ ຕິບເຂົ້າເບິດຕິບໜຶ່ງແລ້ວບໍ່ຈັກນີ້ ຍັງບໍ່ນັ້ນຢູ່ນີ້ຮະ ກິນກັບຊີ້ນນະ ມາກິນກັບໝາກກ້ວຍຕໍ່ອີກບາດນີ້. ໂອ້ຍ ຂອງມັກ ຂອງມັກນາງລອຍ. ມາກິນກັບມັນໝາກກ້ວຍຕໍ່ອີກ ກິນກັບຊີ້ນ ມາກິນກັບໝາກກ້ວຍຕໍ່. ຂອງມັກຂອງໂປດເພິ່ນເດີ ເພິ່ນວ່າ ນ້ອງເອີຍ. ໂປດນ້ອງລອຍ ຈັດເຕັມເລີຍມື້ນີ້ ກິນເຂົ້າກັບໝາກກ້ວຍ ເທິງກ້ວຍ ເທິງປາ ເທິງຄວາຍ ໂອ້ຍ. ອັນປາຊິວບັດກິນບໍ່ໄດ້ ເພິ່ນວ່າຢ້ານເຈັບ ຢ້ານລູກເຈັບທ້ອງ ບັດກິນຊີ້ນຄວາຍນ້ອຍຕາຍ ເພິ່ນວ່າຢ້ານລູກບໍ່ເຈັບ ແລ້ວແຕ່ຄວາມເຊື່ອຂອງເຂົາເຈົ້າເນາະ ເຮົາກໍບໍ່ຮູ້ຄືກັນ. ໂດດໄປຫາປາຊິວໄວ້ໃຫ້ຜົວກິນ ວ່າ ບັດຄວາຍນ້ອຍນະ ບັດໃຫ້ເມຍກິນ ໂຫດຈິງໆ ອ້າຍບຸນເກິ່ງ. ແມ່ ແມ່ຂ້ອຍຢາກກິນຂະໜົມ ແມ່ຂ້ອຍຄືເດັກນ້ອຍ ແມ່ຂ້ອຍຢາກກິນຂະໜົມ. ແມ່ເຈົ້າຄື ຄືເດັກນ້ອຍນີ້ ໂອ້ ຢາກກິນຂະໜົມຕິ ບັດເຈົ້າບໍ່ຢາກບໍ່ເຈົ້າ? ເອີ ໂອ້ຍ ບໍ່ໃຊ່ຢາກນະ ມານົມໃຫ້ນົມຄືກິນແທ້. ເອີ ນາງລອຍນີ້ ຄືເດັກນ້ອຍນາງລອຍນີ້ເນາະ. ແມ່ນບໍ່ນ້ອງບຸນເພັງ? ແມ່ຄືເດັກນ້ອຍ ລູກບອກແລ້ວ ເອື້ອຍນ້ອງລອຍເດ້ນັ້ນເນາະ ນ້ອງບຸນເພັງ. ເນາະ ຄືວ່າເຮັດຫຍັງບໍ່ໄດ້ແລ້ວ ກໍບໍ່ມີການເຮັດຫຍັງຕໍ່ ເພາະວ່າມັນ ຝົນຕົກຝົນຫຍັງພີ່ນ້ອງເນາະ ລຳບາກແຮງຊ່ວງນີ້. ກິນເຂົ້າກໍພໍດີສອງທິດໜຶ່ງດອກ ຍັງບໍ່ອີ່ມພີ່ນ້ອງເນາະ. ກິນຫຼາຍອີ່ຫຼີເຈົ້າເວົ້າ. ພໍແລ້ວ ເອົາມາກິນຕອນເຊົ້າ. ໄລ່ບາດດຽວ ໄລ່ມາບາດດຽວ ກໍຊິກິນເບິດບາດດຽວແລ້ວບໍ່? ອີ່ຫຍັງກໍຄືກັນບໍ່? ບໍ່. ໝາກກ້ວຍບີໜຶ່ງກິນເບິດບາດດຽວ ຫ້ວຍ FC ກໍຍອມເດ້ເນາະ. ນ້ອງລອຍກິນໝາກກ້ວຍເກັ່ງ. ຕ້ອງຈົ່ງໄວ້ກິນອີກ ໄວ້ກິນບາດເຮົາບໍ່ມີ. ໃຜຊິກິນເບິດບາດດຽວ ເຫັນມັນຊິມີຕະຫຼອດແລ້ວ. ບາດນີ້ຕ້ອງປູກກ້ວຍນຳເດີ ບາດນີ້ເດີ ນ້ອງລອຍເດີ. ອີໃຊ່ປູກ ປູກນີ້ແລ້ວ ເຮັດຮົ້ວໄດ້ບໍ່ ຕໍ່ໄປດິນເຈົ້ານີ້ ເຈົ້າກໍເຮັດຮົ້ວອ້ອມແລ້ວກໍປູກ ເຮັດຮົ້ວເຮັດຫຍັງອ້ອມແລ້ວປູກແຫຼະ. ຕໍ່ໄປຕ້ອງປູກຫັ້ນປູກນີ້ເດ້. ຕ້ອງຂະຫຍັນ ຕ້ອງຂະຫຍັນເດ້. ຈັ່ງຊິໄດ້ກິນ. ເຮືອນຊານແລ້ວແລ້ວເຮັດຮົ້ວ ເຮັດຮົ້ວເຮັດຫຍັງກໍຫາແນວປູກ ເຄື່ອງປູກຂອງຝັງ. ຝົນກໍຕົກກັບຊຸມື້ ພີ່ນ້ອງ ເຮັດຫຍັງກໍບໍ່ໄດ້ ລຳບາກ ລຳບາກແຮງຊ່ວງ ຝົນຕົກນ້ຳລົງ ຝົນລິນເລື້ອຍໆ. ເກັບເຄື່ອງເກັບຂອງ ເກັບໝໍ້ແຫກແຕກກະໂປະຂຶ້ນມາຕັ້ງໄວ້ເທິງ ກະຈັກໜ້ອຍກະເຮືອນລຳ ດຳແລ້ວເດ້ນີ້ ດຳແລ້ວ. ນ້ອງລອຍເຮັດມັນດຳແລ້ວ. ໂອ້ ມີດຂູດກະດູກ ໂຫດອີ່ຫຼີ ນ້ອງລອຍ. ຂູດກິນຮອດກະດູກ ກະດູກກໍບໍ່ເຫຼືອ ນ້ອງລອຍເຮັດ. ແມ່ນບໍ່ນ້ອງບຸນເພັງ? ເຕັມໝໍ້ບໍ່ຕົ້ມມື້ເຊົ້ານີ້ນະ? ຕົ້ມແຕ່ວານນີ້ບໍ່? ເຕັມໝໍ້. ຕົ້ມເຊົ້ານີ້ບໍ່? ໜ້ອຍດຽວ. ປັນກັນຫຼາຍຄົນບໍ່? ຫຼາຍຄົນ. ເອີ ເດ້ ໄດ້ແຕ່ອັນນີ້ກັບຊີ້ນເລັກໆນ້ອຍໆ. ປົກກະຕິບ້ານເຮົານີ້ເຂົາບໍ່ໄດ້ກ້າກິນ ຄວາຍນ້ອຍຕາຍ. ຄວາຍຕາຍ ເປັນຫຍັງ? ຢ້ານມັນຜິດນີ້ແຫຼະລູກ. ຜິດລູກ. ເຈົ້ານະກາຍວ່າໄດ້ກິນເບິດທຸກຢ່າງແຫຼະເນາະ ນ້ອງລອຍ. ບໍ່ໄດ້ກ້າ ບໍ່ໄດ້ກ້ານະ. ກ້າແນວໃດ ກິນງົບໆ ຍັງວ່າບໍ່ໄດ້ກ້າເນາະ. ກິນທຳມະດາ. ກິນທຳມະດາບໍ່? ຄັນບໍ່ທຳມະດານີ້ແບບໃດຊັ້ນ? ກິນນ້ຳຕົ້ມໄດ້ຄ່ອຍ. ກິນນ້ຳຕົ້ມ. ລູກຢ້ານລູກເຈັບທ້ອງ. ໂອ້ ຍາດກັນ ຍາດກັນກິນກະດູກບາດນີ້. ນະ ທິ່ມເບິດ ມັນຄ່ອຍທິ່ມ ທິ່ມ. ອ້າວ ກູຖືກເຫຼົ້າໂຈະ. ເສຍໄວ້ ວ່າຊັ້ນ ວ່າໄປເຮັດກັນ ຢູ່ຊື່ຢອກໆກັນ ຢ່າດື້ແມ. ໄປເຮັດແມ່. ມາລະ ມື້ນີ້ເພິ່ນມາລົງໄຫ້ມື້ເຊົ້າກິນໝົດ. ໂຢ ເອົາຫຍັງໃຫ້ກໍກິນເບິດບາດດຽວ ຈົ່ງໄວ້ກິນອີກແດ່ເຮີ້ຍ. ສາມກ້ອນ. ສາມກ້ອນ. ເອີ ໄດ້ວ່າເອົາໃຫ້ໄປຊົບນະ. ບໍ່ ເອົາໃຫ້ສາມກ້ອນບໍ່? ໂດຍ. ເອີ ມັນວ່າບໍ່ມີເງິນຊິຊື້ໃຫ້ ມີເງິນຊິຊື້ໃຫ້. ໂຢ ຊ່ຳນັ້ນກໍເອົາແລ້ວ ນ້ຳໃຈເພິ່ນ. ສາມກ້ອນກໍເອົາເລີຍ. ອັນນີ້ຢາກເຂົ້າ ຢາກເຂົ້າ ກິນແລ້ວແມ່. ອັດໄວ້ບາດນີ້ ແມງວັນຕຶກນະ ເອົາລົງໄປຕັ້ງໄວ້ຖ້ວຍ ລົງໄປຕັ້ງໄວ້ໝໍ້ພຸ້ນ. ສະພາບຂອງຜູ້ເຮັດປ່ຽນເຄື່ອງ. ປ່ຽນເຄື່ອງແນວໃດບາດນີ້? ອັນນີ້ປຽກໝົດເລີຍ ໄປ ກໍຕ້ອງເກັບ ຕ້ອງອັນ ເກັບກ່ອນ ຍັງໄປປ່ຽນ. ບໍ່ມີ ໄປອັນຕົ້ມນ້ຳມາຊົງເຂົ້າໃຫ້ລູກ ລົງຕ້ອງແຕ່ງຢູ່ ເຖິງ ເອົ້າ ມັນຍັງໄປເປີດກົ້ນແມ່ໃຫ້ເອັຟຊີເບິ່ງບາດນີ້. ໂອ້ຍ ບຸນເພັງນີ້ ຕາຍ. ບຸນເພັງເປີດຫຍັງອັນນັ້ນນະ? ໄປລົງກ່ອນ ໄປຖິ້ມຕົວນີ້ກໍໄດ້. ເກັບ ເກັບ. ຍັບບໍ່ຈອຍ. ນາຍບຸນເກິ່ງ ໄປຫຍັງ ເຈົ້າຮ້ອງໄກ່ບໍ່ນັ້ນນະ? ລູກຢາກກິນເຂົ້າເດ້. ເອີ ກຸກໆໆໆ ຄືໄກ່ນະລູກ. ຮ້ອງໄກ່ຕິອ້າຍເກິ່ງ. ວ້າ ໄກ່ເພິ່ນກໍຈັກເພິ່ນເຊື່ອຫຼືບໍ່ ເຊື່ອຢູ່ບໍ່ນ້ອງດອຍໄກ່? ເຮັດເຂົ້າໃຫ້ລູກກໍເປັນ. ສຸດຍອດອີ່ຫຼີ ອ້າຍບຸນເກິ່ງ. ປ້ອນເຂົ້າລູກຕໍ່ບັດນີ້ພີ່ນ້ອງເອີຍເນາະ ພໍ່ແມ່ກິນ.